ພີ່ນ້ອງເອີຍ ເປີດພາບມາມື້ນີ້ ສະບາຍດີ. ສະບາຍດີລູກເອີຍ. ທັງຍາຍ ແລ້ວກໍທັງອັນລູກສາວເພິ່ນເນາະ. ເຈົ້າ. ຫຼັງຈາກມາແຕ່ຢ້ຽມຢາມທາງບ່າວເມີນ ຫຼືວ່າອ້າຍເມີນເພິ່ນ ພີ່ນ້ອງເນາະ. ເຈົ້າ. ກໍມື້ຄືນນີ້ກໍຝົນຕົກ ເປັນຈັ່ງໃດທາງນີ້ ຕົກຢູ່ບໍ່? ບໍ່ແຮງ. ຕົກບໍ່ແຮງ. ເຈົ້າ. ໂອ້ ທາງນີ້ຕົກບໍ່ແຮງເນາະ. ເຈົ້າ. ທາງເຮືອນເຈົ້າບໍ່ໄດ້ປຽກເລີຍເນາະ. ປຽກແລ້ວ. ປຽກຄືກັນນັ້ນແຫຼະ. ປຽກແລ້ວ. ເຮົາຕົກບໍ່ແຮງຄືປຽກ? ບໍ່ແຮງກໍມັນປຽກ. ບໍ່ແຮງຫາກປຽກ. ເພາະມັນຮົ່ວໝົດ. ມັນຮົ່ວ. ເຈົ້າ. ຫ້ວຍ. ມື້ເຊົ້ານີ້ກໍແມ່ຂຶ້ນໂລດ. ໂອ້ ເຈົ້າຂຶ້ນເທິງຫຼັງຄາຫະ? ເຈົ້າ. ເຈົ້າ. ປາໂທ້ ສະປະເກັ່ງແທ້ ບໍ່ຢ້ານຕົກບໍ່? ບໍ່ຢ້ານຕົກ ກໍຕົກ ກໍຊິເຮັດແນວໃດ ໃຜຊິໄປເຮັດໃຫ້ເຈົ້າ? ເອົ້າ ຢ່າວ່າລູກສາວຂຶ້ນໄປເຮັດໃຫ້. ລູກສາວແຮງບໍ່ຫານຂຶ້ນ. ບໍ່ຫານຂຶ້ນ. ບໍ່ຫານຂຶ້ນ. ເຈົ້າ. ປາ ຄຳວ່າແມ່ ພີ່ນ້ອງ ແນວໃດກໍ ເຈົ້າ ບຸກບືນແຮງອີ່ຫຼີ. ເຈົ້າ ແມ່ເຮັດເອງ. ກໍໄດ້ວ່າລູກສາວຂຶ້ນໄປ ປາ ບັດໃຫ້ແມ່ຂຶ້ນໄປ ບໍ່ຢ້ານແມ່ຕົກບໍ່? ເຮືອນນີ້ກໍແມ່ເຮັດເອງ. ພາເຮືອນພາແອ້ມນີ້ກໍແມ່ນເຈົ້າເລີຍເຮັດ. ເຈົ້າ. ໂອ້ ເຂົາ ຄົນໄທບ້ານຫັ້ນມີແຕ່ເຂົາປຸກ ກັບເຂົາມຸງໃຫ້ຫັ້ນ. ມຸງ ໝົດເທົ່ານັ້ນ ແຕ່ວ່າແອ້ມເຈົ້າແອ້ມເອງ. ແອ້ມເອງ. ປາໂທ້ ເກັ່ງໆໆ ພີ່ນ້ອງເອີຍເນາະ. ອັນນີ້ແມ່ເຖົ້າລູກເອີຍ ຄັນແມ່ບໍ່ເຖົ້າແມ່ບໍ່ໄດ້ຢ້ານເລື່ອງເຮັດ. ແຕ່ຂ້ອຍຜູ້ເປັນຜູ້ຊາຍຂ້ອຍຍັງຢ້ານ ບ່ອນຂ້ອຍຄືມັນຊິຫັກນີ້. ອັນນັ້ນ ຢ້ານ ອັນຄົນໄທບ້ານເຖົ້ານີ້ ໂອ້ຍ ຕາຍແລ້ວເຈົ້າຂຶ້ນມາ. ໂຢ ຂ້ອຍກໍຢ້ານຄືກັນແຫຼະ. ບໍ່ ຂ້ອຍວ່າ ຫາຍເຂົາ ເຂົາບໍ່ປາກ. ສະແດງວ່າຕອນເຈົ້າເປັນໜຸ່ມນີ້ຄືຄຶງຄັງອີ່ຫຼີຊະເນາະ. ໂອ້ຍ ແບບວ່າ ກົກໄມ້ນີ້ຂ້ອຍຂຶ້ນ ປາ ຕັດໄມ້ຕັດຕອກນີ້ຄືຜູ້ຊາຍ. ໂຢ ຂ້ອຍນີ້ ປາ ບໍ່ແມ່ນປານຄະນາກໍໄດ້ບໍ່ຈັກນີ້. ແຕ່ວ່າເຮັດວຽກຜູ້ຊາຍໄດ້ໝົດ. ຫາກດຽວນີ້ຂ້ອຍເຖົ້າ ຂ້ອຍເຮັດ ແມ່ນແລ້ວ. ໂອ້ຍ ຂະໜາດເຖົ້າຍັງບໍ່ຢູ່ສົມ. ເຈົ້າ ຍັງຜູ້ປີ້ນຂຶ້ນໄປເທິງຫຼັງຄາ ປີ້ນຂຶ້ນໄປຫຍັງຫັ້ນນະ. ເຂົາຮ້ອງໝົດບ້ານເຂົາ. ປີ້ນຂະໜາດກໍໂອ້ບໍ່ໄຫວແລ້ວ. ໂອ້ ຄັນລົງ ເຂົາວ່າເຂົາໄປຕາຍແລ້ວ ພາດເລີຍໄດ໋ ຄັນເຈົ້າລົງແບບນັ້ນເຈົ້າພາດເລີຍໄດ໋. ແມ່ນ ລຸກບໍ່ໄດ້ເລີຍເຈົ້າ. ແມ່ນຄວາມ ຕາຍໂລດ. ເພາະວ່າເສັ້ນເອັນເຮົາມັນລ້າ ມັນເມື່ອຍໄປແລ້ວ ມັນບໍ່ຄືເກົ່າແລ້ວ ມັນອ່ອນໄປແລ້ວ. ຂະໜາດ ເຮັດ ຄົນຫັນຄົນແຮງຕົກລົງຍັງເປັນອຳມະພາດໄດ້. ເຈົ້າ. ແຕ່ຕົກລົງມັນ ໂອ້ ຮຽບຮ້ອຍເລີຍ. ອັນນັ້ນແລ້ວ ເພາະວ່າຂ້ອຍ ບໍ່ຂຶ້ນເດີບາດນີ້ ລູກເອີຍ. ບໍ່ຂຶ້ນ ນ້ອຍກໍຕາມ ໃຫ້ຊາວບ້ານເພິ່ນມາໃຫ້ເຮັດໃຫ້ຊະ ໃຫ້ຜູ້ອັນຄົນໜຸ່ມຄົນນ້ອຍ ຂໍແຮງເພິ່ນຫັ້ນແຫຼະ. ຂໍ ບໍ່ໄດ້ຍ້າຍປານໃດນະ. ຊ່ຳ ໂອ້ ບໍ່ມີ ຄັນມີຫັ້ນໄດ້ ມີຜູ້ເຮັດໃຫ້ ຫາກເຮົາບໍ່ມີ ເຫັນບໍ່? ເຈົ້າປີນຂຶ້ນເລີຍບໍ່? ກໍຂຶ້ນໄປນັ່ງເລີຍບໍ່? ນັ່ງຫັ້ນເລີຍ. ອໍ ເບິ່ງກົກໄມ້ ມີແຕ່ໄມ້ໄຜ່ບ້ານນ້ອຍໆ ມັນດອກບໍ່ໄດ້ຫັ້ນນະ. ກໍມັນດອກ ມັນເຖິງລະ ມັນຖືກນ້ຳ ຖືກລົມຝົນ. ຈັກມື້ໃດລະມັນຊິສະຫຼຸໃຫ້. ໃນໃຈຈັກອັນນ່າ ມີຫຍ້າພີ່ນ້ອງເອີຍເນາະ ມີບໍ່ຫຍ້າໃນບ້ານນີ້ຄົນນີ້ຮະ? ມີຢູ່. ມີຢູ່ບໍ່? ເຈົ້າ ເຂົາບໍ່ໄດ້ກ່ຽວ ອັນນີ້ຂ້ອຍກ່ຽວບໍ່ໄດ້. ອັນນີ້ກໍເຫິງແລ້ວ 2-3 ປີແລ້ວ. ຈັກ 3 ປີແລ້ວບໍ່ຫຍ້ານີ້? ຫຍ້ານີ້ ກວ່າແລ້ວບໍ່? ຂ້ອຍໄປຢູ່ພຸ້ນປີປາຍ. ຂ້ອຍຢູ່ໃນນີ້ 4 ປີ ເຮືອນໂຕນີ້. ແຕ່ວ່າບໍ່ມີເປັດບໍ່ມີໄກ່ລ້ຽງເນາະ. ເຈົ້າ. ມີເປັດມີໄກ່ລ້ຽງຍັງວ່າ ຍັງໄຄແດ່ ອັນນີ້ມັນບໍ່ມີ ຫັ້ນຫາຂໍນຳບ້ານນຳເມືອງນີ້ໄດ້. ຈະຂໍນຳເພິ່ນບໍ່? ເຈົ້າ. ຈັກໂຕ? ໂຕດຽວ. ໂຕດຽວ. ມັນອອກລູກຫັ້ນໄດ້ຫ້າໂຕ ລູກມັນ. ໂອ້ ໄກ່ແມ່ລູກອ່ອນ. ເຈົ້າ. ອໍ ເບາະແລ້ວ ອອກມາແລ້ວ. ໃສ່ຮັງມັນບໍ່ ມັນເບາະ ນີ້ເດ້. ອັນນັ້ນຫາບໍ່? ເຈົ້າ. ຈັ່ງພໍແລ້ວ ມື້ໜ້າຂ້ອຍໄປເບິ່ງມັນຍັງເຮືອນນ້ອຍໃຜນະວະ ເຮືອນນ້ອຍໄກ່. ເຮືອນໄກ່ຂ້ອຍລະ ຊົມ ບໍ່ມີໄກ່. ໂອ້ ເຮັດເຮືອນມັນ. ຫັ້ນລູກເອີຍ ຂ້ອຍຢູ່ດີມີແຮງ ຂ້ອຍບໍ່ໄດ້ອຶດໝູ. ເຈົ້າເຮັດເອງບໍ່ນະ? ອັນໃດ? ອັນນ່ະ ເຈົ້າເຮັດເອງ. ເຮັດເອງ. ໂອ້ ງາມເນາະ ເຮືອນໄກ່ ສ່ຳເຮືອນແບ້ ໂອ້ ງາມໆໆ ມັນກໍຕ້ອງການເຮືອນຄືກັນ ໄກ່ກໍໄດ້. ໂອ້ ເບາະແລ້ວເນາະ ມີໂຕດຽວນີ້ກໍໄດ້. ໂອ້ຍ ດຽວມັນກໍແຜ່ຍາຍ. ດຽວມັນແຜ່ໄປດອກ. ຖ້າມັນໃຫຍ່ໝົດຫ້າໂຕຫັ້ນກໍພໍເບິ່ງ ລ້ຽງ. ໃຫ້ມັນອອກ ໂຕນີ້ລະນີ້. ນີ້ແມ່ມັນ. ໂອ້ ແດງດຳໆນີ້ ຈັກໂຕນະ? ຫ້າ. ຫ້າໂຕ. ຫ້າໂຕລູກມັນ. ເອົາ ດຽວມັນກໍແຜ່ເອງມັນ ຄັນມັນຊິບໍ່ຕາຍພາກກ່ອນ. ຢ້ານມັນນຳໂຕນັ້ນແຫຼະ. ຢ້ານຕາຍພາກນັ້ນແຫຼະ. ຕາຍພາກແລ້ວ ມັນຫວິດລະຕິພາກນີ້ຮະ. ຄັນແຕ່ເກົ່າ ຄັນຝົນຕົກນີ້ ມັນຊິເຊົາແລ້ວ. ມັນຫວິດແລ້ວ ປົກກະຕິມັນຕາຍແຕ່ດົນແລ້ວ ຂ້ອຍເຫັນຢູ່ ກີ່ເດືອນຫຼັງນີ້ ເຫັນໄກ່ເຂົາຕາຍຢູ່. ມັນຕາຍແລ້ວ ຫວິດແລ້ວ ເຂົາຢູ່ ເຫຼືອໂຕດຽວ. ເຈົ້າ ມີໂຕດຽວ ໄກ່ຜູ້ບໍ່ມີເນາະ ປົກກະຕິມັນຊິມີຄູ່ມັນເດ້. ບໍ່ມີ. ບໍ່ ບໍ່ມີ. ມີບໍ່ໂຕ ລູກມັນໂຕຜູ້ມີຢູ່ບໍ່ເນາະ? ມີ. ໃຄຢູ່ ມັນມີໂຕຜູ້. ນັ້ນ ສີດຳໂຕນີ້. ໂຕຜູ້ແລ້ວ. ດີໆ ມັນມີໂຕຜູ້ ຈັ່ງໄດ້ຂັນ. ຂ້ອຍບໍ່ໄດ້ອຶດໄກ່. ບັດຂ້ອຍໄປແລ້ວບໍ່ມີ. ອໍ ຂາຍໝົດ. ບັດໂຕກັບມາແລ້ວບໍ່ມີໄກ່. ຫາຂໍ. ແມ່ນແຫຼະ ໃຜກໍບໍ່ມີ. ເຈົ້າ. ລູກຜູ້ຊາຍກໍບໍ່ມີ. ບໍ່ ມີລູກແມ່ຍິງຜູ້ດຽວກໍແບບນີ້ແຫຼະ. ບໍ່ມີຜູ້ເບິ່ງຜູ້ແຍງເນາະ. ນັ້ນແຫຼະ. ຍາກໄດ໋ ມີຄົນ ມີລູກນ້ອຍກໍໄດ້. ເຈົ້າ ຍາກຫັ້ນແຫຼະ. ປະມານສອງສາມຄົນຢ່າງໜ້ອຍ ຊາຍສອງ ຍິງໜຶ່ງ ຫຼືວ່າຍິງສອງ ຊາຍໜຶ່ງ ກໍວ່າກັນໄປ. ເຈົ້າ. ຖ້າວ່າມີຜູ້ດຽວນະ ໂອ້ ຢາກຍາກເດີ. ຍາກໄດ໋ ຍາກ. ບໍ່ມີດິນ ບໍ່ມີຜູ້ຊາຍ ເຮັດຫຍັງກໍຍາກ. ບໍ່ມີຜູ້ຊ່ວຍແຮງ. ລົດລາງກໍບໍ່ມີຜູ້ຂັບໃຫ້ເບິ່ງ ເຮັດ ຂັບເຮັດອັນນ່າ ເຮັດໄຮ່ເຮັດນາເນາະ. ເຈົ້າ. ມື້ນີ້ໄຄແນ່ເຢັນເນາະ ຝົນຕົກເມື່ອຄືນນີ້. ເມື່ອວານນີ້ນະ ຮ້ອນຈົນຢາກຕາຍ. ມັນຮ້ອນ ອັນຝົນຫັ້ນແຫຼະ. ໄຂ່ມົດແດງກະຕຶງແລ້ວບາດນີ້. ຕຶງແລ້ວ. ຕຶງແລ້ວ. ຄົນກະຕຶງແລ້ວ ມັນຕົກຮຳຫົວ. ຕຶງໝົດຄູ່ແນວ. ຕຶງໝົດຄູ່ແນວ. ຕຶງແບບໃດເຈົ້າວ່າ? ຕຶງຄືມີແຮງ ມີເຫື່ອ ມີແຮງ ຫາຍໃຈສະດວກ. ເຂົາເອີ້ນວ່າຕຶງ. ຄັນແດດແຮງລະເມື່ອຍ. ເມື່ອຍ. ນີ້ແຫຼະຕຶງແລ້ວບາດນີ້ເດ້. ລົມເຢັນເລີຍ ຄົນກະຕຶງ ມີແຮງ. ຄົນກະຕຶງ. ມົດແດງກະຕຶງ ສັດກະຕຶງ. ຕຶງ ປ່ຽນສີໄດ້ງົວຄວາຍນີ້. ເຈົ້າ. ສີນີ້ມັນສີກ້ຽງແຫຼະ ຝົນຕົກຮຳມັນ. ເຈົ້າ. ງົວຄວາຍ ຄວາຍກໍ ໂອ້ ມີແຮງ ກິນຫຍ້າແຊບ ຫຍ້າມັນດົກປົກ. ທົ່ງຫວານນະ. ຫາໂຕ ໃຫ້ມັນໃຫຍ່. ໂຕຂາວກໍແມ່ນບໍ່? ໂຕຂາວກໍແມ່ນ ລູກຊອດ. ແມ່ໂຕດຳອັນນີ້. ໂອ້ ໂອ້ ຄືແມ່ເບິດເລີຍ. ໄກ່ຜູ້ ນີ້ແຫຼະ ມີແຕ່ຜູ້ ເພິ່ນເອົາໃຫ້ເນາະ. ໄກ່ກໍໄດ້ ຂໍເພິ່ນ. ຂ້ອຍບໍ່ມີໄກ່ ໂອ້ຍ ເພິ່ນໃຫ້. ຢ່າແລະ ບັດມັນໃຫຍ່ແຜ່ໆຫຼາຍໆ ບັດແລ້ວກໍກິນ ຕົ້ມກິນ ແກງກິນ. ເຈົ້າ. ຖ້າມັນຫຼາຍໂຕກໍຂາຍໄດ້. ບໍ່ມີເງິນຊື້ປາແດກແປ້ງນົວກໍຂາຍ. ຄືແປ້ງນະ ວ່າຫັ້ນນະ ໄກ່ຂ້ອຍ 100 ປາຍ. ໂອ້ ຫຼາຍອີ່ຫຼີຊະ. ຂາຍ ເມື່ອຍຂາຍລະກິນ. ຄອກມັນໃຫຍ່ອີ່ຫຼີລະ. ຄອກມັນຊ່ຳນີ້. ຊ່ຳເລົ້າເຂົ້າເຂົານີ້. ຂ້ອຍໄປຖາມອັນຜູ້ ອັນນ່າ ພໍ່ນະຢູ່ເທິງ ລາວວ່າ ອັນນີ້ 40 ປາຍປີແລ້ວ ໝູ່ບ້ານນີ້ ລາວວ່າ ແມ່ນບໍ່? ຄືຊິແມ່ນນຳເຂົາ. ເຈົ້າມາຢູ່ ຫາກໍມາຢູ່ບໍ່ ຫຼືຈັ່ງໃດ? ຂ້ອຍຫັ້ນບໍ່? ແມ່ນ. ຂ້ອຍໄປນຳຜົວຂ້ອຍ 31 ປີ. ປ້າ ຜົວບ້ານໃດນະ? ຄົນບ້ານປະຕົງນາວາພຸ້ນ. ໂອ້ ກໍແມ່ນແລ້ວຊະ ເຈົ້າໄປນຳຜົວແຕ່ດົນແລ້ວ ມາ ເຈົ້າມາຢູ່ນີ້ກໍ 7-8 ປີບໍ່ ເຈົ້າວ່າ? ໝາຍຄວາມວ່າບ້ານນີ້ຕັ້ງແຕ່ດົນແລ້ວວ່າຊັ້ນຊະ. ເຈົ້າ. 40 ປາຍປີ. ໄປນຳຜົວຂ້ອຍ ແຕ່ຂ້ອຍທັນໄດ້ເກີດ. ຍັງບໍ່ໄດ້ເກີດເປັນຄົນ. ຍັງບໍ່ເຄີຍເປັນຄົນຊ້ຳ. ຍັງບໍ່ໄດ້ເກີດເປັນຄົນ ບໍ່ໄດ້ເຫັນ. ອໍ ດົນອີ່ຫຼີ ແຕ່ພໍເລີຍຕົ້ນໄມ້ເນາະ. ແບບມັນເກົ່າແຮງເລີຍ ຕົ້ນນັ້ນຕົ້ນນີ້. ໂອ້ ຕົ້ນໄຮຕົ້ນນີ້ ໂອ້ ສະແດງວ່າອັນນີ້ແຮງອີ່ຫຼີຊະ ເກົ່າແຮງທີ່ບ້ານນີ້ເນາະ. ແຕ່ວ່າບໍ່ມີໄຟຟ້າບໍ່? ບໍ່ມີເນາະ. ຮອດໃສຫຼັກໄຟຟ້າ? ຮອດຢູ່ແຄມທາງເນາະ. ເຂົ້າບໍ່ເຂົ້າ? ຂ້ອຍເຫັນທາງໄປພຸ້ນ ມັນໄປຮອດໃສທາງຫັ້ນນະ? ຮະ ເພິ່ນບ້ານ ນາແລນ ມັນເຂົ້າບ້ານນາແລນ. ຄົງຮອດບ້ານອັນນັ້ນບໍ່? ຍັງຍາວໄປຕໍ່ອີກ? ແມ່ນລະ. ຍັງເຂົ້າໄປໄກ ໄກບໍ່? ໄປບ້ານອັນນັ້ນ ມັນມີຫົນທາງຢູ່. 2 ຫຼັກ. ສຸດແຕ່ຫັ້ນບໍ່ ຫຼືຍັງມີຍາວໄປອີກ ມີຕໍ່ໄປອີກ? ອັນທາງຫັ້ນບໍ່ຈັກ. ມັນເໜືອນັ້ນອີກ. ຕໍ່ໄປເລື້ອຍໆ. ບ້ານອີ່ຫຍັງວະ? ນາດອນ. ນາໄຊ. ບ້ານນາໄຊ ນາດອນ. ຍັງມີທາງໄປຢູ່ເນາະ. ຍັງມີທາງໄປຢູ່ ຮອດເມືອງພີນ. ໂອ້ ທາງນີ້ຫາໃດ? ໂອ້ ລາດໄປເມືອງພີນເຊໂປນເດີພີ່ນ້ອງເອີຍ. ເຈົ້າ. ແມ່ນບໍ່? ເຈົ້າ. ໂອ້ ລາດໄປທາງພີ້ກໍໄດ້ເດ້ເນາະ. ເຈົ້າ. ຫົນທາງເພິ່ນເຮັດງ່າຍແລ້ວເດ້ບັດນີ້ເນາະ. ມ່ວນບໍ່ທາງອັນນີ້? ໃຄຢູ່ບັດມາທາງພີ້. ບັດນີ້ທາງພີ້ມັນໄປຮອດໃສສະບັດນີ້? ມັນອອກຮອດໃສທາງກັບຄືນ? ຮອດບ້ານອັນນັ້ນ ບ້ານນ້ອຍຫັ້ນ. ຕາວັນຕົກບໍ່ຕ້ອງໄຫວ້ດອກອັນນັ້ນນະ. ເຂົ້ານະປົງ. ບ້ານກະລຶມ. ບ້ານກະລຶມ ກະລຶມກໍບໍ່ໄດ້ເຂົ້າ ເຂົ້າແຕ່ບ້ານນີ້. ມັນອອກຫົນທາງຍາງບໍ່? ອອກຮອດໃສຫົນທາງແດງນີ້? ຍັງ. ບໍ່ຮອດຫົນທາງຍາງບໍ່? ເຈົ້າ. ໂອ້ ມັນສອດໃສ່ໄປເລື້ອຍໆ. ບໍ່ເຄີຍນຳທາງເທື່ອແຖວນີ້ກະ ຄັນລົງແຖວນີ້ກໍພໍໄດ້ຖາມເຂົາ. ບ້ານນີ້ ບ້ານເຈົ້ານີ້ສຸດຮອດນີ້ເນາະ. ເຈົ້າ. ແຕ່ວ່າຫົນທາງແດງຍັງມີໄກ ຍັງຍາວຢູ່. ແຖວນີ້ແຕ່ກີ້ມີແຕ່ເອົາຜ້າໃບຕອງມາເຮັດເນາະ ຄົນແຕ່ກີ້ເນາະ. ເຈົ້າ ແມ່ນຄວາມ ໃບຕອງ ແລ້ວກໍເອົາໄມ້ມຸງ. ຂ້ອຍແຕ່ກີ້ຫັ້ນເຮືອນມຸງແປ້ນ. ມຸງແປ້ນ. ເຫັນ ໝົດທີບອັນນີ້ ໝົດບ້ານອັນນີ້ ມີແຕ່ຂ້ອຍຜູ້ດຽວ. ມຸງແປ້ນ. ອໍ ຢູ່ກັບຜົວບໍ່? ບໍ່ ກັບພໍ່ກັບແມ່. ກັບພໍ່ກັບແມ່. ແລ້ວບັດນີ້ພໍ່ແມ່ເສຍເບິດ. ເສຍໝົດ. ແຕ່ວ່າລູກເຈົ້າກໍບໍ່ຫຼາຍບັດນີ້ເນາະ. ເຈົ້າ. ກໍເລີຍແບບວ່າບໍ່ມີຜູ້ສືບຕໍ່ຕໍ່ມາ. ຍາກ ຖ້າບໍ່ມີລູກຜູ້ຊາຍເນາະ. ເຈົ້າ. ຖ້າມີລູກຜູ້ຊາຍເປັນຄົນໃດ໋ ກໍເປັນຄົນ ແມ່ນ ກໍເປັນຄົນນີ້ເພິ່ນ ໂອ້ ເຮັດສ້າງໄດ້ຫຼາຍເດ້ລູກຜູ້ຊາຍນີ້. ເຈົ້າ. ເພິ່ນເປັນຄົນໃດ໋. ນີ້ລູກຜູ້ຊາຍ ມີແຕ່ລູກຜູ້ຍິງຕາຍໝົດ. ແມ່ຍິງກໍເສຍບໍ່ຊ້ຳເນາະ. ເສຍສອງ. ໂອ້ ຂໍອະນຸຍາດຖາມ ເພິ່ນເປັນຫຍັງຄືເສຍ? ເຈັບໄຂ້ນີ້ແຫຼະ. ເຈັບໄຂ້ແລ້ວ. ເຈົ້າ ມານະກໍຊິກິນແລ້ວ. ເຈົ້າ. ເປັນນັ້ນເອື້ອຍນ້ອງລາວນີ້ບໍ່? ເຈົ້າ. ອໍ ເປັນເຈັບໂຊວ່າຊັ້ນຊະ ພະຍາດບໍ່ກ່ຽວເອງ. ມີແຕ່ເຈັບ ມີແຕ່ໂຊ. ມີແຕ່ແມ່ຍິງອ້ອຍຕ້ອຍເລີຍເນາະ. ແມ່ຍິງ. ໂອ້ ບໍ່ມີລູກຜູ້ຊາຍ. ຫ້າຄົນ. ຫ້າຄົນ. ຊ້ຳເອົາອີກຄົນ ກໍຫ້າຄົນ. ເຫຼືອແຕ່ສອງແມ່ລູກ ພີ່ນ້ອງເອີຍ ບາດນີ້ຢູ່ເຮືອນຫຼັງນ້ອຍໆ ພີ່ນ້ອງ. ນີ້ແຫຼະຄືຄວາມບໍ່ທ່ຽງ ພີ່ນ້ອງເນາະ. ເນາະ ຄວາມເຈັບເປັນຄວາມຕາຍນີ້ແບບແຂນຂໍ້ສຸບາດຍ່າງ ເພິ່ນວ່າ. ຕື່ນເຊົ້າມາເຫັນໜ້າຈະວ່າຍັງ ເພິ່ນວ່າເນາະ. ມັນບໍ່ເຂົ້າໃຜອອກໃຜ ພີ່ນ້ອງເອີຍ ເລື່ອງພະຍາດພະເຍົານີ້ຕຳເບິດສູ່ຄົນເລີຍ. ເຈົ້າ. ຄືຂ້ອຍນີ້ກໍເປັນກະເພາະນີ້ ເຫັນບໍ່ນີ້? ດຽວນີ້ ເປັນໂລກກະເພາະ ແມ່ນ ຫາກໍກິນຢາໄຄແນ່ແລ້ວ. ເລື່ອງພະຍາດນີ້ຢ້ານທີ່ສຸດ. ໄຄຫັ້ນລະບໍ່ຢ້ານ. ເປັນກະເພາະຫັ້ນ ຢ່າກິນອັນນັ້ນ ຢ່າງເຫຼົ້າ. ເຫຼົ້າແຮ່ງອັນຕະລາຍ ເຫຼົ້າ. ຊອງມາແລ້ວ ເບຍ ເບຍ. ຕອນຍັງນ້ອຍຂ້ອຍກິນເຫຼົ້າເດ້ ຕອນຂ້ອຍເປັນໄວລຸ້ນນະ ກິນເຫຼົ້າເກັ່ງ ກິນເຫຼົ້າກິນເບຍເກັ່ງ. ບາດນີ້ເປັນກະເພາະ ບາດນີ້ມັນໂຮມມາເລື້ອຍ ໆ. ຖອຍແລ້ວເນາະ. ໂອ້ຍ ບໍ່ໄດ້ຖອຍແລ້ວ ຢ່າເລີຍແຫຼະບາດນີ້. ກິນກໍພໍຮຽບຮ້ອຍແລ້ວແຫຼະ ໄປໂຮງໝໍ. ຍອມແລ້ວຕອນນັ້ນ ຄ່າເຮັດຢູທູບມານີ້. ແມ່ນແລ້ວ ຖືກຕ້ອງແລ້ວ. ກະເພາະນີ້ປົວຍາກຄືຫຍັງນີ້. ໂອ້ຍ ຢ່າມັນໂຮມມາແຕ່ພຸ້ນແຫຼະ ແຕ່ນ້ອຍໆພຸ້ນແຫຼະ ແຕ່ເປັນໄວລຸ້ນພຸ້ນແຫຼະ. ຈັ່ງວ່າ ດຽວນີ້ບໍ່ໄດ້ເປັນລຸ້ນ ເອົາເມຍເອົາ ໄດ້ລູກໄດ້ເມຍແລ້ວຕອນນີ້. ແຕ່ມັນໂຮມມາ. ບ້ານໃດແທ້ລູກ? ຂ້ອຍບໍ່? ເຈົ້າ. ຂ້ອຍຢູ່ຫຼັກ 35 ຢູ່ສະຫວັນນະເຂດ. ຮູ້ແລ້ວເນາະ ຮູ້ບໍ່? ຮູ້ແລ້ວ ຂ້ອຍກໍເຄີຍຢູ່ນະຫັ້ນ. ເຄີຍຢູ່ບໍ່? ໂອ້ຍ ຂ້ອຍຢູ່ໃນສະຫວັນຫັ້ນ 3 ປີ. ສະຫວັນກໍໂຕເມືອງເລີຍບໍ່? ໂຕເມືອງ. ຢູ່ສະຫວັນເນາະ. ໃກ້ກັບອັນເຮືອນນາຍພົນ. ເຄີຍໄປຢູ່ ໄປຢູ່ຫຍັງໃນຫັ້ນ? ເອົ້າ ຜົວເປັນທະຫານ. ໂອ້ ຜົວເປັນທະຫານ. ເຈົ້າ. ແຕ່ວ່າຜົວເສຍແລ້ວ. ເຈົ້າ. ເພິ່ນເປັນພະຍາດຄືກັນບໍ່? ບໍ່ ເຂົາຍິງ. ເອົາແລ້ວ ຄືວ່າຈັ່ງຊັ້ນ. ນີ້ ປາຕາຍ ປາຕາຍໃນບ້ານນີ້. ເປັນຫຍັງຄືຍິງ? ທະຫານແຕ່ກີ້. ເຈົ້າ. ເປັນຫຍັງ? ເຍົາໆ ເຈົ້າຕະບໍ່ໄດ້ ເປັນພິຕະການ. ໂອ້ ເປັນອິດສະຫຼະ. ແຕ່ຫາຢູ່ຫາກິນທຳມະຊາດລະບາດ ຈັກມົດແດງກໍຈັກຍັງຫຼືບໍ່ ຄູ່ມື້ນີ້ເບິດແລ້ວບໍ່ ຫຼືຍັງ? ຍັງ. ເຫັນຮຸ່ງຢູ່ບໍ່? ໄປຫາທາງມົດແດງກໍໄດ້. ເຈົ້າເຫັນຢູ່ບໍ່? ໄປໄດ້ຢູ່ບໍ່? ໄປໄດ້ຢູ່. ຫາຢູ່ຫາກິນຕາມທຳມະຊາດນີ້ແຫຼະ. ຈ້ະ ກິນໄປ. ລູກມາແລ້ວໄປອຸກປານໃດ. ຂອງກິນ ເນາະ. ລູກໄປຫາ. ໄປຫາງົມປາງົມຫອຍແຫຼະເນາະ. ເຈົ້າ. ມີຢູ່ບໍ່ຫອຍ? ຫອຍຈູບ ຫຼືຫອຍກັບກີ້ ຫຼືຫອຍເກັດ? ເຈົ້າ. ຫອຍຫຍັງ? ຫອຍຊຸມນັ້ນແຫຼະ. ມີຄົບ. ຫອຍເລັບມ້າມີບໍ່? ມີ. ໃນເຊນີ້ມີເນາະ ຫອຍເລັບ. ເອົາມາທອດກິນແຊບເດ້ ຫອຍນ້ອຍໆ ຊ່ຳນີ້ກ້ອຍປູ. ຫອຍເລັບມ້າ ງົມຂວດ ແລ້ວກໍມີຫອຍກັບກີ້ ຜັດແກງກິນແຊບເດ້ ຫອຍນ້ອຍໆ ເຫັນລະ ຫອຍເລັບມ້າ. ໂອ້ຍ ຂ້ອຍກິນແຕ່ນ້ຳມັນ. ແມ່ນ. ຫອຍອັນນັ້ນແຊບ. ແກະອອກ ໂອ້ຍ ນ້ອຍໆ ນ້ອຍໆ ນີ້ ເພື່ອຊິກິນໄດ້. ໂອ້ຍ ຊ່ຳນີ້ກໍບໍ່ຢາກໄດ້ ຊ່ຳວ່ານີ້ ຊ່ຳນີ້. ພໍມາແລ້ວຄຶດຢາກ ໂອ້ຍ ຫອມ ຜັດກິນ ກິນກັບເຂົ້າເຈົ້າ ແຊບ. ນ້ຳມັນກໍແຊບ. ແຕ່ກີ້ຂ້ອຍກໍໄປຢູ່ນັ້ນນຳພີ່ນ້ອງ ຢູ່ນຳເຊ ແຕ່ກີ້ຂ້ອຍກໍໄດ້ຢູ່ເຮືອນພີ່ນ້ອງ. ເຈົ້າ. ໄປຫາງົມກິນແຖວເຊ ແຖວ ມາຜັດກິນ ມາແກງອ່ອມກິນແຊບ. ຫອຍເລັບມ້າ ຫອຍນ້ອຍໆ ສະເພາະມື້ນີ້ກ້ອຍ. ອັນນີ້ກໍຄືກັນນັ້ນແຫຼະ ບ້ານນີ້ເຂົາ ຫາກິນປູປານານ້ຳທຳມະຊາດກໍມີຄວາມສຸກໄປອີກຢ່າງໜຶ່ງ. ເຈົ້າ. ຢູ່ນຳຕົ້ນໄມ້ຕົ້ນຕອກນີ້ແຫຼະ. ຢູ່ນຳຊານ. ຕ ອນນີ້ເຈົ້າຄິດອຸກຫຍັງໃສ່ໃນໃຈຕອນນີ້? ບໍ່ໄດ້ຄິດອຸກຫຍັງບໍ່? ບໍ່ ລູກຂ້ອຍມາ ຢ່າລະບໍ່? ບໍ່ໄດ້ອຸກ. ເອີ ມີແຮງ ແລ້ວ. ຫັ້ນຂ້ອຍອຸກ ຂ້ອຍນອນຜູ້ດຽວ. ເອີ. ຂ້ອຍຢ້ານຜີອຳ. ອັນນີ້ໃຄແດ່ ລູກຂ້ອຍມານີ້ ຂ້ອຍມີແຮງ. ຂ້ອຍດີໃຈລູກເອີຍ. ໂອ້. ວ່າຫັ້ນ ໂອ້ ມີແຕ່ເຫງົາແຕ່ງ່ວງ ຄິດຮອດແຕ່ລູກ. ເອີ ຄິດຮອດແຕ່ລູກ ພັດຢ້ານຕາຍຜູ້ດຽວ ບໍ່ມີໃຜເຫັນ. ບັດລູກເດ້ສະ ໄປຮອດ ໄປຢູ່ພຸ້ນ ບໍ່ຄິດຮອດແມ່ບໍ່? ຄິດຮອດຄືກັນບໍ່ ເຈົ້າກໍໄດ້? ຄິດຮອດ. ເອີ ຄິດຮອດຄືກັນເນາະ. ຕັດແລ້ວບັດນີ້ເນາະ ຕັດ ຕັດແລ້ວ. ເອີ ຕັດກັບຜົວແລ້ວ ຢູ່ນຳແມ່ ມີຄວາມສຸກກວ່າ. ເຮົາກໍບໍ່ພໍຊິໄດ້ຫຍັງລູກເອີຍ. ໄປຢູ່ເຮືອນຜົວນີ້ເຮັດແນວໃດ? ເຮັດຫຍັງຢູ່ພຸ້ນ? ບໍ່ ອຸດທາງໃຫ້. ມັນຂຸດໄປສັ່ງ. ເອີ. ມັນຂຸດມັນ ທາງໄຮ່ ຂຸດກະ ເຮັດມັນກໍບໍ່ໄດ້ເງິນ ທາງໄຮ່ກໍບໍ່ໄດ້ເງິນ. 2 ປີ 3 ປີນີ້ ເຈົ້າຊິຢູ່ໄດ້ບໍ່? ເງິນຈັກມັນໄປໃສ. ເຂົາບໍ່ໄດ້ໃຫ້ ເຂົາບໍ່ໄດ້ໃຫ້ຜົວ. ຊິຢູ່ເຮັດຫຍັງ ຂ້ອຍວ່າລູກ. ແມ່ນລະ ເຂົາເສຍແຮງເຮົາແລ້ວ. ມາຢູ່ນຳແມ່ດີກວ່າ. ຢູ່ນຳແມ່ເນາະ. ເຈົ້າ. ເຈົ້າດຳນາໄດ້ຢູ່ບໍ່? ໄດ້. ວ່າລູກສາວເຈົ້າດຳຢູ່ເນາະ. ເຈົ້າ. ໄດ້. ໄປດອກ ໄປຫາດຳນານຳເພິ່ນ ປີຊິມານີ້. ເອີ. ຫາດຳເອົາເຂົ້າເອົາເນາະ. ເອີ ແນວນັ້ນແຫຼະ ລູກມາແລ້ວ ຫາກິນໄປຕາມຜູ້ເຖົ້າ. ຄັນລູກບໍ່ມາຫັ້ນນະ ໂອ້ຍ ອຸກໃຈ. ແມ່ນແຫຼະ. ໂຕຢາກເຮັດ ເຮັດບໍ່ໄດ້. ເອີ ຊັ້ນລະ ຜູ້ເຖົ້າເຮັດບໍ່ໄດ້ລະ. ກິນນຳລູກ ກິນນຳລູກ ສາມເຮົາເບິດລົມຫາຍໃຈເນາະ ຍາຍເນາະ. ເຈົ້າ. ຢູ່ນຳລູກມີຄວາມສຸກ ຢ່າມັນ. ຫາກອຸກນຳລູກອີກ. ແນວໃດ? ໂຕໄປແລ້ວ ອຸກນຳລູກອີກ. ອຸກແນວໃດບັດນີ້? ອຸກ ມັນຢູ່ຜູ້ດຽວ. ເອີ. ກໍຄິດໄປອີກ. ໂອ້ ບັດເຈົ້າບໍ່ຢູ່ຫາບໍ່? ເອີ. ເອີ ບັດເຮົານີ້ ບັດເຮົານີ້ວ່າຊັ້ນຊະ. ເຈົ້າຊິຢູ່ນຳໃຜກໍຕາມ ຢູ່ນຳ ໄປແລ້ວ ໄປໄທ. ເຈົ້າຊິໄປໄທ? ເອົາແລ້ວ ໄປແນວໃດເປັນຫັ້ນນະ? ເຈົ້າເຄີຍໄປ? ໄປແລ້ວ ມັນຢູ່ຜູ້ດຽວ. ບໍ່ ອັນເຈົ້າເຄີຍໄປບໍ່? ບໍ່ ບໍ່ໄປ. ອ້າວ ເຈົ້າຊິໄປໄດ້ເຈົ້າ? ໄປໄດ້ ມີພີ່ນ້ອງ. ອໍ ມີພີ່ນ້ອງ. ໃຄຢູ່ມີພີ່ນ້ອງ. ບໍ່ຢາກເຂົ້າໄປໄທຫັ້ນ. ອໍ ດີແລ້ວຊະ. ດີແລ້ວຊະ. ອຸກແນວດຽວຫັ້ນ. ອີກທາງບໍ່ໄດ້ອຸກ. ອຸກພັດໂຕນີ້ ແຕ່ວ່າລູກຢູ່ຜູ້ດຽວ. ຄິດແນວນັ້ນໃຈ. ມັນເຈົ້າຜົວເຈົ້າ ຊ່ວຍ ມັນເຈົ້າຜົວ ເປັນຫຍັງ ເປັນຫຍັງ? ໄກ່ໄລ່ມາ ໄລ່ໄກ່ ໄກ່ໄລ່ມາ. ຈັກກິນໄປຈັກ ເສັດກິນຫຍັງມື້ແລງນີ້ ຮະ? ກິນໄຂ່ໄກ່ ກິນໄຂ່ໄກ່ເນາະ. ໂອ້ ຍັງບໍ່ໄດ້ເບິດເນາະ. ຍັງ ເອີ ມີແຕ່ຂົ້ວແກງກິນ ຈັ່ງບໍ່ເບິດໄວ. ເອີ ກິນເທື່ອລະໜ່ວຍ. ເອີ ສອງຄົນກິນເທື່ອລະໜ່ວຍ. ເຈົ້າ. ຄືວ່າແຫຼະເນາະ ປະຢັດ. ຕ້ອງແບບຫາອາຫານເສີມນຳ ເຊັ່ນ ຄື ງົມຫອຍ ງົມປາ ຫຼືວ່າອັນມົດແດງມາເສີມ. ຜັກ ມີບໍ່? ຜັກຫຍັງແດ່ແຖວໂຄກເຮົານີ້ມີ? ຮະ? ບໍ່ ບໍ່ ຢູ່ເຊ. ໂອ້ ຈະປູກຜັກຢູ່ເຊ? ບໍ່ ຜັກອັນເຮົາກິນ. ໂອ້ ເຮົາຫາເກັບເອົາ. ເອີໆໆ ແມ່ນໆໆ ໃສ່ຫອຍ ໃສ່ຊ່າງ ແລະ ຫາກິນມາອັນນີ້ນຳ. ເອີ ໄປເສີມເຂົ້າໂຕນີ້ ມັນກໍເປັນຫຼາຍອາຫານ. ມັນກະກິນມັນກະອີ່ມ. ກະຫາກິນແຕ່ແນວດຽວກໍບໍ່ແຊບອີກໄດ໋ບັດນີ້. ແມ່ນແລ້ວ. ຫາສອງສາມແນວມາ ຜັກຫຍ້າມາກິນກັບເນາະ. ເຈົ້າ. ເອີ ດີໆໆ ຖ້າວ່າເຮົາບໍ່ຫາບໍ່ເຮັດກໍມັນກໍບໍ່ມີກິນເດ້. ເນາະ ຄືວ່າເນາະ ໃຜຊິໃຫ້ເຮົາ? ບໍ່ມີຄົນໃຫ້ ແຕ່ເຂົາກໍ ແຕ່ເພິ່ນກໍຍັງຫາຢູ່ຫາກິນໄປຂໍເພິ່ນ. ເອີ ໃຜຊິໃຫ້? ແມ່ນລະວະເນາະ. ຫຼາຍເພິ່ນໃຫ້ເຮົາ ຄັນເພິ່ນບໍ່ຫຼາຍເຂົາກິນແຕ່ເຂົາເຮີ້ຍ. ແມ່ນລະ ເພິ່ນກໍລູກຄອບຄົວເພິ່ນເນາະ. ເອີ ຄອບຄົວໃຜຄອບຄົວມັນ. ແມ່ນຢູ່ ເຮົາທຸກເຮົາກໍຕ້ອງຫານຳ ປະມານນັ້ນ. ຫາແລ້ວລູກມາແລ້ວສຳບາຍ. ໄປຫານຳໝູ່. ແມ່ນແລ້ວ ພໍໄດ້ກິນ. ນີ້ແຫຼະພີ່ນ້ອງເອີຍ ກະມາຫຼິ້ນນຳຍາຍເພິ່ນ ກະເວົ້ານົວຫົວມ່ວນ ວ່າຫຼິ້ນນຳເພິ່ນນີ້ແຫຼະ. ເອີ ບັ້ນປາຍຊີວິດໃຜກະຊິຄືແບບນີ້ແຫຼະ. ເຈົ້າ. ມີຄົນມາຫຼິ້ນນຳກະມ່ວນພີ່ນ້ອງເອີຍ. ເຈົ້າ. ເອີ ຂ້ອຍກະມ່ວນໄດ້ເວົ້ານຳຊຸມເຈົ້າກໍໄດ້. ເຈົ້າ. ເວົ້າຫຼິ້ນເວົ້າຫົວ ໃຜກໍຄືກັນ. ເອີ ມີຄວາມສຸກໄປນຳ. ເຈົ້າ. ນັ່ງຢູ່ຜູ້ດຽວກໍບໍ່ດີອີກ. ກໍໄປຫາຫຼິ້ນຫາຫົວນຳແມ່ນລະວະເນາະ. ເຈົ້າ. ຂ້ອຍກໍມາຫຼິ້ນນຳຊຸມເຈົ້າ. ຕ່າງຊ່ວຍເຫຼືອໄປນຳ. ເອີ ກໍຖ້າມີຈັ່ງໃດກໍຊິມາຫາເພິ່ນອີກມື້ໜ້າພີ່ນ້ອງ. ມື້ນີ້ກໍຊິກັບແລ້ວ ມັນຄ່ຳແລ້ວພີ່ນ້ອງເນາະ. ເຈົ້າ ເຈົ້າ. ດຽວມື້ໜ້າ ມື້ໜ້າ ຄ່ຳເຕີບໄດ໋ ຫົນທາງມັນກໍຍາກໆເດ້. ຫົນທາງບໍ່ດີ ຫົນທາງເປື້ອນ. ມີແຕ່ຂີ້ຕົມ. ມື້ໜ້າຖ້າຝົນຕົກຊິຖ່າຍພີ່ນ້ອງເບິ່ງ ພີ່ນ້ອງ. ເຂົ້າມານີ້ກໍໄກພໍສົມຄວນໄດ໋ເນາະ. ໂອ້ຍ ເພື່ອຊິອອກໄປຮອດ ຝົນຕົກແຮງ ຈຸດສຸມກໍບໍ່ແມ່ນງ່າຍພີ່ນ້ອງເອີຍ ຈົນຄ່ຳຈົນມືດ. ບໍ່ໄດ້ນອນຈຸດສຸມ. ຂ້ອຍພັກຢູ່ຈຸດສຸມ. ເອົາຊະ ມີແຕ່ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເດີ ຍາຍ. ດີແຮງ ລູກເອີຍ ໂດຍ ໄປໃຫ້ໂຊກໝານເດີລູກເດີ. ໂດຍ ໂດຍ ໂດຍ. ຄືເຂົາເວົ້າຫັ້ນແຫຼະ. ໂດຍ ໂດຍ ໂດຍ. ໃຫ້ຢູ່ດີມີແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ໃຫ້ອາຍຸ 101 ພັນພາສາ. ໂດຍ ໄດ້ອາຍຸ ເທົ່ານັ້ນແຫຼະລູກເອີຍ. ໂດຍ ບໍ່ເປັນຫຍັງ ໄດ້ອາຍຸຊຸມເຈົ້າກໍຖືວ່າໂອເຄແຫຼະ. ຖືວ່າມີແຮງແຫຼະ. ໄປຊະ ໄປກ່ອນພີ່ນ້ອງເອີຍເນາະ. ມາໜ້ອຍກໍໄດ້ ຄ່ຳມັນມືດພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ໄປ ໄປ.